ທານ ມາເບິ່ງດູ ມາ ອ້າຍສຳພາດແດ່ ຊື່ແນວໃດແດ່ນີ້ຫະ? ຍິ້ມແດ່ ຍິ້ມ ຍິ້ມໃຫ້ອ້າຍແດ່ ຂໍຖ່າຍຮູບແດ່ ໜຶ່ງ ໄປ ໜຶ່ງ ສອງ ໄປເດ້. ໂອ້ຍ ນ້ອງສາວ ມາ ເຮົາຊິເມືອບ້ານ ບໍ່ວ່າໄທບ້ານນາຮີ ມີຜູ້ງາມປານນີ້ພຸ້ນນະ. ໂອ້ຍ ເນາະ. ສະບາຍດີທ່ານຜູ້ຊົມ ພົບກັບບ່າວຕຽງຄຳລະກາຍອີກມື້ໜຶ່ງເນາະ. ມື້ນີ້ພິເສດທ່ານຜູ້ຊົມ ບ່າວຕຽງຄຳຈະຈັດທຣິບພິເສດເນາະ ຕ້ອນຮັບແຂກຕ່າງປະເທດມື້ນີ້ເນາະ. ມີຢູທູບເບີດັງຈາກຝັ່ງໄທເນາະ ເພິ່ນມາຢ້ຽມຢາມຂອງເຮົາເນາະ. ດຽວຈະໃຫ້ເບິ່ງ ຊວາບ ນີ້ ສະບາຍດີ ບ່າວນາຍສາລະດີໂອຄັບ. ເທື່ອແລກຄັບພີ່ນ້ອງເອີຍ ໄດ້ມາຍົມມະລາດຄັບ ຍົມມະລາດນາກາຍຄັບ ມາຫາອາເຊຍຄັບ ອາເຊຍຕຽງຄຳພີ່ນ້ອງ. ຕອນນີ້ກໍນີ້ຄັບ ອານາຈັກເພິ່ນ ໃຫ້ພີ່ນ້ອງເບິ່ງດູ. ຊວາບ ຍັງບໍ່ມີຫຍັງ. ອານາຈັກເພິ່ນພີ່ນ້ອງເອີຍ ຍັງບໍ່ທັນໄດ້ມີຫຍັງຄັບ. ໂອກາດຂ້າງໜ້າກໍອາດຈະໄດ້ມາຫຼິ້ນມາຢ້ຽມມາຢາມອີກ. ມື້ນີ້ເຈົ້າຊິພາຂ້ອຍໄປໃສ? ມື້ນີ້ຊິພາບ່າວນາຍໄປບ້ານນາຮີ ເຊິ່ງເປັນບ້ານຢູ່ກາງພູເຂົາເນາະ ເປັນໝູ່ບ້ານທີ່ວ່າມີວິວທິວທັດທຳມະຊາດງາມທ່ານຜູ້ຊົມ ອ້ອມຮອບດ້ວຍພູຫີນປູນ ແລ້ວກະເສັ້ນທາງເຂົ້ານີ້ ຄືໃນຊ່ວງລະດູນີ້ນີ້ ເຮົາຈະຕ້ອງໄດ້ນັ່ງແພຢ່າງດຽວເນາະ ເພາະວ່າຂົວໄມ້ນະ ທີ່ຈະເຂົ້າໄປຍັງບ້ານເພິ່ນ ຍັງບໍ່ທັນແລ້ວເນາະ ໜ້າຈະເປັນເດືອນໜ້າ. ດຽວເຮົາຈະໄປເບິ່ງນຳກັນ. ກໍເອື້ອຍພໍ່ເຖົ້ານີ້ແຫຼະ. ເອື້ອຍພໍ່ເຖົ້າຫະ? ເອື້ອຍກໍບໍ່ແມ່ນເອື້ອຍແທ້ ເອື້ອຍ ລູກອ້າຍລູກນ້ອງເນາະ. ຖ່າຍເຮືອນ ເຮີ້ຍ ບໍ່ສຳພາດ. ອີ່ພໍ່ຂຶ້ນລາວເດີ ເພິ່ນຊື່ໄປສັງ? ອະໄລບໍ່ສຳພາດ. ຮະ? ມາພຽງຜູ້ ອະໄລບໍ່ສຳພາດໄປເກ ອອດມື້ນີ້. ຢູ່ຜູ້ດຽວ ບໍ່ມີລູກ ບໍ່ມີຫຼານ ບໍ່ມີລູກ ບໍ່ມີຜົວ. ມີລູກຫຼານເຮືອນຊານເຂົາ ຢູ່ຜູ້ດຽວ ແລະຢາກທໍ້ແລະ ໃຫ້ເຖົ້າແກ່ເຮັດເຮືອນຢູ່ໃຫ້ລະບໍ່? ຢູທູບນີ້ຢູ່ຮອດມື້ໃດດຽວນີ້? ຜົວຕາຍປີກາຍນີ້ ພໍໄດ້ເຮືອນຢູ່ໃຫ້ແມ່ໄດ້ ແມ່ທຸກແທ້ ເບິ່ງນີ້ກິນຂອງກິນນີ້ກໍເບິ່ງນີ້ ເປັນຕາຢາກອະ. ນີ້ຂອງກິນເພິ່ນ ແກງໜໍ່ໄມ້. ແກງໜໍ່ໄມ້ກໍບໍ່ມີ ອາບ້ອງ ບໍ່ມີ ອາບ້ອງ ຈີນອາບ້ອງ ຈີນອາບ້ອງ ອີ່ມແລ້ວ. ຊ່ຳນັ້ນນະ ກິນເຂົ້ານະ ຄຳໜຶ່ງສອງຄຳ. ເພິ່ນຢູ່ກັບໂຕແມວເພິ່ນ. ແມວໂຕໜຶ່ງ. ເບິ່ງ ຂໍເບິ່ງເຮືອນໜ່ອຍເດີ. ໄປໂລດ ໄປໂລດ. ເບິ່ງເຮືອນ ຫຼີກເລ່ນໜຸ່ງໄມ້ໜຸ່ງບົງໂຕ ຫຼີກ ເບິ່ງດົງ ໂຕໜຸ່ງດົງ. ຈຸດດຸງ ໂຈນນູນ ໂຈນນູນດຸງ ເຂົ້າໃນເຮືອນແມ່ນບໍ່? ເຊງນູນດຸງຊູ. ບໍ່ແມ່ນດຸງນາຍ ຕູບເດ້ ຕູບເນາະ. ຂໍອະນຸຍາດເດີ. ໄປໂລດ ໄປ. ອຸ້ຍ ໂອ້ ໃນເຮືອນນີ້ແມ່ເພິ່ນຢູ່ຜູ້ດຽວ ແມ່ໄທເພິ່ນຢູ່ຜູ້ດຽວ. ບັດນີ້ເຂົ້ານ້ຳຊ້ຳປາມັນເຜີຍເອົາມາໃຫ້ເພິ່ນເພາະ ລູກບ້ານເມືອງນີ້ແຫຼະເນາະ ບ້ານເມືອງເອົາມາໃຫ້. ມຸ້ງເພິ່ນກໍບໍ່ມີດາງດຽວ ນອນຄົນດຽວເລີຍເນາະທ່ານຜູ້ຊົມ. ດູ ອັນນີ້ຂອງກິນເພິ່ນນີ້ທ່ານຜູ້ຊົມ ແກງໜໍ່ໄມ້. ແກງໜໍ່ໄມ້ກໍລູກຫຼານໃຫ້ເດ້. ລູກຫຼານເອົາມາໃຫ້ເນາະ. ລາງເທື່ອກໍນ້ອງນີ້ ແກງໜໍ່ໄມ້ ເທື່ອກໍລາວໄປນີ້ໃຫ້ເຂົາກິນ. ອັນນີ້ເຂົ້າ ເຂົ້ານີ້ເຂົາເຈົ້າໜຶ້ງໃຫ້ບໍ່ ຫຼືວ່າເພິ່ນໜຶ້ງເອງ? ລາວເອງແຫຼະ. ໜຶ້ງເອງເລີຍ. ອັນນີ້ຂອງຢູ່ຂອງກິນເພິ່ນເນາະ ຢູ່ຄົນດຽວ. ອີ່ຕົນ ອີ່ຕົນເພິ່ນຢູ່ທ່ານຜູ້ຊົມເອີຍ. ເວົ້າເຕັມຄຳກໍໄດ້ ບໍ່ມີຫຍັງ. ແມ່ ນີ້ ປະລະເນີ. ຮະ? ປະລະ 10 ພັນ. ເງິນທີ່ບຸນລາວນັ້ນ ໃຫ້ແມ່ບໍ່? ໃຫ້ແມ່ເດີ ເອົາໄວ້ຊື້ແປ້ງນົວ. ຈັກສິບ? 7 ພັນ. 10 10 ພັນ. ເຈັດ 10 ພັນ. ສາທຸ ໃຫ້ລ່ຳໃຫ້ລວຍ ໃຫ້ຄ້ຳໃຫ້ຄູນ ໃຫ້ເປັນລູກເປັນຫຼານອ້າຍເດີ ເບິ່ງແຍ່ ເບິ່ງແມ່ຈົບເຈືອໄດ້ອ້າຍເອີຍ ເດີ. ໃຫ້ຢູ່ດີມີແຮງ ພໍໄດ້ເຮືອນຢູ່ໃຫ້ແມ່ແລ້ວກໍ ສາທຸ ແລະ ດີໃຈຫຼາຍເອີຍ. ມັນຊິຕາຍນີ້ກໍບໍ່ມີບ່ອນຕາຍນະ ຢູ່ໃນຕູບນີ້ ເຮັດແນວໃດນີ້? ມາຈັກມື້ໃດຕາຍກໍບໍ່ຮູ້ດອກ ມື້ຕາຍນີ້. ເອົ້າ ສູ້ເດີ. ສູ້ເດີ. ຈື່ແນວໃດດຽວນີ້? ຊື່ ຈື່ໜ້າເຈົ້າບໍ່? ຊື່ ໃຫ້ ຊິເມືອແລ້ວບັດນີ້ເດີ ໃຫ້ຢູ່ດີມີແຮງ. ເມືອບໍ່? ໃຫ້ຢູ່ດີມີແຮງ. ມື້ໃໝ່ມາອີກບໍ່? ມື້ໜ້າ ມື້ໃໝ່ຍັງມາອີກ. ສາທຸ. ເອົານັ້ນແຫຼະເດີ ຢູ່ດີມີແຮງ. ສາທຸ ໃຫ້ລ່ຳໃຫ້ລວຍ. ສາທຸ. ເບິ່ງແມ່ຈົບເຈືອເດີຫຼ້າເອີຍ. ສາທຸ. ເນາະທ່ານຜູ້ຊົມ ນີ້ກະເປັນອີກໜຶ່ງຊີວິດ ໜຶ່ງຊີວິດທີ່ວ່າ ບ່າວຕຽງຄຳກາຍຜ່ານ ແລ້ວກະເຫັນຫັ້ນນະ ແຕ່ວ່າກະນ້ຳໃຈເນາະ ກະໃຫ້ເພິ່ນ 10 ພັນ ກະຊ່ອຍໄດ້ສ່ຳທີ່ຊ່ອຍໄດ້ເນາະທ່ານຜູ້ຊົມເນາະ ເພາະວ່າຊີວິດທຸກຄົນມັນຕ້ອງສູ້ ສູ້ຕໍ່ໄປຫັ້ນແຫຼະ. ຈູກັນເດີ. ສາທຸ. ໂດຍ ໂດຍ ໃຫ້ໝັ້ນໃຫ້ຍືນ ໃຫ້ລ່ຳໃຫ້ລວຍໄດ້ເດີ. ໂດຍ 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 ໂດຍ. ຈື່ໜ້າ ຈື່ຢູ່ດອກບາດນີ້. ອັນນີ້ຈະເປັນເຕົາໄຟເພິ່ນທ່ານຜູ້ຊົມ ຫຼັງຈາກທີ່ບ່າວຕຽງຄຳລົງມາຈາກເຮືອນເພິ່ນເນາະ ກະເຮືອນເພິ່ນຈະມີເຕົາໄຟ ບ່ອນຢູ່ບ່ອນນອນກະຢູ່ນຳກັນເລີຍ. ດຽວເຮົາຊິເລາະເບິ່ງບ້ານເພິ່ນຈັກໜ້ອຍໜຶ່ງກ່ອນ. ຄືບ່າວຕຽງຄຳກໍກາຍໄປກາຍມາສອງສາມເທື່ອແລ້ວ ແຕ່ວ່າບໍ່ທັນໄດ້ເລາະບ້ານເພິ່ນຈັກເທື່ອເນາະ. ບ້ານຫຍັງກໍ ບ້ານອີຫຼານເນາະ ບ້ານອີຫຼານ ເມືອງມະຫາໄຊເນາະ. ດຽວເຮົາຍ່າງເລາະເບິ່ງກ່ອນທ່ານຜູ້ຊົມ ເບິ່ງພາບບັນຍາກາດວິຖີຊີວິດຕອນຊ່ວງແລງໆເນາະ. ຊີວິດມັນຕ້ອງສູ້ ຈັ່ງໃດກໍເປັນກຳລັງໃຈໃຫ້ອີ່ແມ່ເພິ່ນ ຊ່ອຍໄດ້ສ່ຳທີ່ຊ່ອຍໄດ້ ບ່າວຕຽງຄຳກໍໄດ້ເນາະ. ດຽວເຮົາໄປເບິ່ງວິຖີຊີວິດຊ່ວງແລງໆ ໄປຊີ້ນຳກັນເນາະ. ນີ້ທ່ານຜູ້ຊົມ ນີ້ຄືຮ້ານເຂົ້າປຽກເນາະນີ້ ຮ້ານເຂົ້າປຽກນ້ອຍໆ ທ່ານຜູ້ຊົມ ຮ້ານເຂົ້າປຽກແບບຢູ່ຂອບເຂດຊົນນະບົດພວກເຮົານີ້. ອັນນີ້ບໍ່ບ່ອນຕົ້ມນີ້ເອື້ອຍ? ອໍ ນີ້ເຕົາແບບຕົ້ມແບບໃຊ້ໄຟ ໃຊ້ຟືນເນາະ ໃຊ້ຟືນຈາກທຳມະຊາດເລີຍ. ຖ້ວຍເທົ່າໃດເອື້ອຍຂາຍຢູ່ພີ້? ຖ້ວຍ 12. ອໍ ຖ້ວຍ 12 ພັນ. ໂອ້ ຖືກອີ່ຫຼີທ່ານຜູ້ຊົມ ຖືກອີ່ຫຼີ. ດຽວໄປເບິ່ງລູກຄ້າເພິ່ນກ່ອນ. ໄດ້ຂາຍຢູ່ເນາະ? ພໍໄດ້ຂາຍຢູ່ເນາະ? ຂາຍຢູ່. ໂດຍ ໂດຍ ໂດຍ. ເອົາ ດຽວເຮົາໄປເບິ່ງລູກຄ້າເພິ່ນກ່ອນຈັກໜ້ອຍໜຶ່ງ. ລູກຄ້າເພິ່ນຕົວເລັກຕົວນ້ອຍກໍມີນີ້. ວ້າຍ ບໍ່ລອງຊີມແດ່ບໍ່ຈັກຖ້ວຍນີ້? ອໍ ແຊບບໍ່ລູກ? ແຊບບໍ່? ຖ້ວຍເທົ່າໃດຕົວນ້ອຍໆນີ້? ຮະ? ຖ້ວຍຈັກພັນຕົວນ້ອຍໆນີ້? ໂອ້ ນີ້ຄືຮ້ານເຂົ້າປຽກຢູ່ບ້ານອີຫຼານເນາະ. ເພິ່ນກະເຮັດຂາຍໃນພາຍໃນຊຸມຊົນເພິ່ນຫັ້ນນະທ່ານຜູ້ຊົມ. ເພາະວ່າຢູ່ໃນຂົງເຂດນີ້ມັນກະເປັນບ້ານນ້ອຍໆໜຶ່ງເນາະ. ເພິ່ນກະເຮັດເພື່ອຮັບໃຊ້ຄົນໃນບ້ານເພິ່ນ. ແຊບຢູ່ເນາະອ້າຍ? ແຊບຢູ່. ແຊບແລ້ວ ເຮົາປຸງແຊບກໍແຊບແລ້ວເນາະ. ລູກບໍ່ຫະ? ລູກຊາຍ. ເປັນຫຍັງຫັ້ນນະ? ເປັນບາດ. ເປັນບາດ? ມັນຕັ້ງເປັນ. ອໍ ຢ້ານນະ. ອ່ະ ມາທາງນີ້ລອງເບິ່ງ ຈະເລີນຫູຈະເລີນຕາ ສາວບ້ານນາທານ ສາວນາທານ ມາເບິ່ງດູ ມາ ອ້າຍສຳພາດແດ່ ຊື່ແນວໃດແດ່ນີ້ຫາ? ມາລົມນຳອ້າຍແດ່ຈັກໜ້ອຍໜຶ່ງເນາະ. ພໍດີໄດ້ເຈີນ້ອງໆຫັ້ນນະ ມື້ກ່ອນນະກະມາກິນເຂົ້າຢູ່ບ້ານນາທານ. ມື້ນີ້ຂໍມາສຳພາດນ້ອງໆແດ່ ປິ່ນໜ້າມາລົມກັບອ້າຍແດ່ດູ. ນີ້ແຫຼະທ່ານຜູ້ຊົມ ຄືຢູ່ຊົນນະບົດຫັ້ນນະ ຜູ້ສາວເຂດນອກນີ້ເພິ່ນຊິອາຍເນາະ ອາຍຄົນບໍ່ລຶ້ງໜ້າລຶ້ງຕາກັນແດ່ ກໍເລີຍອາຍ. ກໍບໍ່ເປັນຫຍັງ ດຽວລັກຖ່າຍເອົາກໍໄດ້. ຂອບໃຈ ຂອບໃຈ. ນ້ອງຖາມແດ່ ທາງໄປນາຮີໄປທາງໃດ? ໄປຫາ ມັນມີແຕ່ທາງແວ່ງດອກ ມັນມີປ້າຍຢູ່ດອກ. ຍັງໄກບໍ່? ບໍ່ແຫຼະ ບໍ່ດຽວນະ ກາຍມັນບໍ່ ກາຍໂຄ້ງນີ້ໄປແມ່ນບໍ່? ເອີ. ລ້ຽວຂວາ. ແລ້ວມັນມີດອກປ້າຍຕັ້ງຢູ່ ວ່າວັນນະຮີຂຽນໃສ່. ອໍ ມີຂົວແລ້ວ? ມີບໍ່? ຍັງ ຂ້ອຍບໍ່ໄດ້ແປງ. ເອົາ ແລ້ວຂ້າມຈັ່ງໃດບາດນີ້? ເຮືອ ເປັນເຮືອຂຶ້ນບັກ. ເຂົາເຈົ້າຈະເອົາ ມີຄົນດອກ ເຂົາມີຄົນນັ້ນເຝົ້າຢູ່ນະຫະ. ເຂົາເຈົ້າບໍລິການຢູ່ເນາະ. ໂດຍໆໆ ຂອບໃຈເດີ ຂອບໃຈ. ທ່ານຜູ້ຊົມ ດຽວເຮົາຈະໄປເບິ່ງບັນຍາກາດຢູ່ບ້ານນາຮີເນາະ ເຊິ່ງເພິ່ນເວົ້າວ່າ ຍາມນີ້ນີ້ຍັງບໍ່ມີເສັ້ນທາງຂ້າມ ຕ້ອງໄດ້ນັ່ງເຮືອຂ້າມເນາະທ່ານຜູ້ຊົມເນາະ ເອົາລົດຈັກຂ້າມເຮືອ. ເອົາ ດຽວໄປເບິ່ງບັນຍາກາດນຳກັນ. ບ່າວແສງຄຳກະຈະພາທ່ານຜູ້ຊົມເລາະເບິ່ງວິຖີຊີວິດ ແລ້ວກະທຳມະຊາດເນາະ. ບ້ານນາທ່ານເນາະ ເຊິ່ງເປັນເສັ້ນທາງເຂົ້າໄປຍັງບ້ານນາຮີພຸ້ນລະທ່ານຜູ້ຊົມ. ໂອ້ ໂຕງົວເພິ່ນຄືຫຼາຍແທ້. ໂອ້ ໂຕງົວເຍອະແຍະເລີຍ. ໂອ້ ບ້ານນີ້ງົວຫຼາຍອີ່ຫຼີ ບ້ານນີ້. ນີ້ ອໍ ງົວ ເພິ່ນປ່ອຍຢູ່ຕາມກາງບ້ານເລີຍເນາະ. ເປັນໃດເຮີ້ຍ ກິນຫຍ້າອີ່ມແລ້ວບໍ່ເຮີ? ໂອ້ ບ່າວແສງຄຳກໍເລີ່ມຈະບ້າແລ້ວທ່ານຜູ້ຊົມ ລົມນຳຕົວສັດຕົວຫຍັງໄປແລ້ວ. ໂອ້ ບັນຍາກາດດີຂະໜາດ ສາຍລົມເຢັນໆ ທ່ານຜູ້ຊົມ ໃນຊ່ວງຍາມແລງໆ ຊິແດດອ່ອນໆ ສຸດຍອດເລີຍ. ຊິເຂົ້າໄປພຸ້ນບໍ່ນີ້ຫະ? ຮະ? ນັ່ງ ຊິເມືອທ່າແຂກ. ອໍ ເຄື່ອງເອົາມາເສຍນີ້ ເຄື່ອງເອົາມາແຕ່ນາຮີ ເມືອງຝາຍນ້ຳລົ້ນ. ໂອ້ ໄປເອື້ອຍເພັດຝາຍນ້ຳລົ້ນໃຫ້ເພິ່ນເນາະ. ໂອ້ ໂດຍໆໆໆ ແລ້ວກໍຊິເມືອລູກເອີຍ. ໂດຍໆ ໂດຍ ເບິ່ງແມທ່ານຜູ້ຊົມ ເພິ່ນເອົາຂ້າມມານີ້. ໂດຍ ວ່າຊິຂ້າມພຸ້ນ ດຽວຂ້າມດ້ວຍເຮືອນີ້ແຫຼະເນາະ. ເຈົ້າ ເຈົ້າ ຂ້າມເຮືອ. ໂດຍໆ ຂອບໃຈເດີ. ໂດຍໆ ຂອບໃຈ. ພວກເຮົາຈະຂ້າມດ້ວຍເຮືອຫັ້ນແຫຼະ ດຽວເດັກໆເພິ່ນຖ້າຢູ່ເນາະ ເຮົາຈະຂ້າມດ້ວຍເຮືອ. ບໍລິການເຮືອຊ່ວງ ແມ່ນບໍ່? ຄິດໄລ່ຄ່າບໍລິການແນວໃດ? ຮະ? ໄປກັບ 20 ພັນ. ໄປກັບ 20 ພັນ. ເອົາໄປຄັນໜຶ່ງກໍໄດ້ບໍ່? ສອງຄັນກໍໄດ້ບໍ່? ສອງຄັນກໍ 20 ພັນຫວາ? ບໍ່ ບໍ່ອ້າຍ? ຮະ? ຄືຢູ່. ໂອ້ ເຈົ້າຄືເອົາ ອີແມ່ກັບໄທບ້ານພຸ້ນບໍ່? ໄປຄ່ອຍມາ. ໂອ້ ມານຳລູກສາວນີ້ໄປບຸນ. ໃສລູກສາວເຈົ້າ? ອັນນີ້ຫຼານລູກສາວຫັ້ນເນາະ. ຜູ້ນີ້? ຄືຜູ້ງາມແທ້. ງາມ ງາມແຫຼະ. ໄດ້ຜົວລະ? ຍັງເດ້. ແຕ່ງງານແລ້ວ. ນະ ຊິເວົ້າໄດ້ຜົວ. ຜູ້ບ່າວກໍຍັງບໍ່ມີຢູ່. ໂອ້ ຊິໄປນຳດຽວນີ້ບໍ່? ເອົາເຄິ່ງ. ເອົາລົດຈັກຂຶ້ນແລ້ວທ່ານຜູ້ຊົມ. ເຮັດແນວໃດບັກອ້າຍ? ຄ້ຳຂາກາງບໍ່? ໂອ້ ກາງຄ້ຳ. ໄປ ດຽວໃຫ້ເຈົ້າຂອງລົດເພິ່ນມາເປັນຂາຄ້ຳຂຶ້ນມາ. ຂ້ອຍຄ້ຳບໍ່ເປັນນະ. ມານັ່ງ. ໄປ. ຂຶ້ນກ່ອນເດີບັກອ້າຍເດີ. ໂອ້ຍ ນ້ອງສາວ ມາ ອ້າຍເບິ່ງແດ່ ເຈົ້າຊິເມືອບ້ານ ບໍ່ວ່າໄທບ້ານນາຮີ ມີຜູ້ງາມປານນີ້ພຸ້ນນະ. ໂອ້ຍ ບໍ່ໄປຫາເນາະ ເນາະ ມາຫາແຕ່ ຜູ້ສາວຫຼາຍບໍ່ຢູ່ບ້ານເຈົ້າບັກອ້າຍ? ມາ ຖ່າຍຮູບ ຮູ້ຈັກແຕ່ວ່າ ຮູ້ຈັກຍາກແຕ່ເວົ້າ. ມາຫຍັງເນາະ? ບັກອ້າຍ ມຶງກໍມາຊຸກອອກນະແມ່ລູກ ຄືໄດ້ ສາວນາຮີ ບໍ່ຍອມໃຫ້ຖ່າຍເລີຍ. ໂອ້ຍ ເຮົາຕ້ອງຢືນຫຼືນັ່ງແດ່? ງາມ ງາມໄດ໋ແມ່ເພິ່ນວ່າ. ເອົາ ຖ່າຍເອົາແມ່ຊະ ລູກບໍ່ໃຫ້ຖ່າຍກໍຖ່າຍເອົາແມ່ຊະເນາະ. ຜູ້ງາມໄດ໋ແມ່. ຂໍນັ່ງຄັບ. ລົງໄປກໍໄດ້. ຄືຊິຈອບເບິ່ງແຕ່ກ້ອງອ້າຍນີ້ເນາະ. ຄືຊິຈອບເບິ່ງແຕ່ກ້ອງອ້າຍນີ້ເລີຍ. ຢ່າເວົ້າຫຼາຍ ເວົ້າໄປກ່ອນ. ເນາະ ທ່ານຜູ້ຊົມ ອັນນີ້ກໍຈະເປັນວິວທິວທັດຢູ່ນ້ຳເຊບັ້ງໄຟເນາະ ເສັ້ນທາງທີ່ຈະຂ້າມໄປຍັງບ້ານນາຮີເນາະ ເຊິ່ງວ່າທີມງານພວກເຮົາມາສອງເທື່ອສາມເທື່ອກໍຍັງປະທັບໃຈ ທ່ານຜູ້ຊົມ ຍັງປະທັບໃຈໃນຄວາມງົດງາມຂອງທຳມະຊາດ. ເອົາຕົວນີ້ລະເປັນໜ້າປົກເດ້ຊະ ຕອນເພິ່ນອາຍ. ບໍ່ໄດ້ມີຜູ້ບ່າວລົມ ມັນກໍອາຍລະ ເນາະ. ໂອ້ ເບິ່ງໂຕສັດລ້ຽງເພິ່ນ ທ່ານຜູ້ຊົມ ໂຕຄວາຍເພິ່ນ ສຸດຍອດເລີຍ ບັນຍາກາດຢູ່ແຄມນ້ຳເຊບັ້ງໄຟນີ້. ໂອ້ ສວຍງາມຂະໜາດ. ເຂົາໄປເຮັດວຽກກັບບ້ານ ຜູ້ບໍ່ໄດ້ລູກຈະເຂົ້າບ້ານ ຜູ້ບໍ່ ແມ່ນ ຈະຂ້າມມາຊື່ໆນີ້ບໍ? ຂ້າມມາວັນ ຂ້າມພາກທີ່ຊື່ໆ ຂ້າມກັບບໍ ຫຼືວ່າໄປຫຼິ້ນຮອດບ້ານພຸ້ນ? ໄປຫຼິ້ນຮອດບ້ານ. ຢາກໄປເບິ່ງພະທາດແດ່.